ທານເລື່ອງແມ່ນ້ຳຂອງພວກເຮົາກັບມາແລ້ວ. ໃນໜອງນ້ຳແຫ່ງໜຶ່ງ ມີນ້ຳໃສເຢັນທີ່ໃຫ້ຄວາມສຸກແກ່ສັດນ້ຳ ແລະ ມະນຸດທັງຫຼາຍ. ຕໍ່ມາມື້ໜຶ່ງ ໄດ້ເກີດພາຍຸໃຫຍ່ມາທຳລາຍ, ພັດເອົານ້ຳໜອງໃຫ້ເປັນຄູຄື້ນ ແລະ ຍົກຂຶ້ນໄປເທິງກາງຫາວ. ຄູຄື້ນນີ້ໄດ້ບັນຈຸເອົາສັດນ້ຳຕ່າງໆ ແຍກກັນໄປຄົນລະທິດລະທາງ. ໃນນັ້ນກະແສນ້ຳໄດ້ພັດຫອບເອົາປາເປົ້ານ້ອຍໄປຕົກໃສ່ອີກແມ່ນ້ຳແຫ່ງໜຶ່ງ, ຊຶ່ງເປັນແມ່ນ້ຳທີ່ໃຫຍ່ຈົນສ້າງຄວາມແປກປະຫຼາດໃຈໃຫ້ກັບປາເປົ້ານ້ອຍ ທີ່ບໍ່ເຄີຍໄດ້ອອກໄປໄກຈັກເທື່ອ. ປາເປົ້ານ້ອຍເລີຍລອຍຫຼິ້ນຢ່າງສະໜຸກສະໜານ. ພໍແຕ່ປາເປົ້ານ້ອຍລອຍເຂົ້າໄປໃນຊຳແຫ່ງໜຶ່ງ, ກໍໄດ້ເຫັນຝູງປາຊະນິດຕ່າງໆ ລອຍວົນໄປວົນມາ. ບາງໂຕອ່ອນເພຍ ແລະ ຈ່ອຍຜອມ ຄືກັບພວກເຂົາບໍ່ມີຄວາມສຸກເລີຍ. ພໍແຕ່ປາຄໍ່ນ້ອຍກັບປາດຸກລອຍເຂົ້າມາໃກ້ໆ, ປາເປົ້ານ້ອຍຈຶ່ງຖາມວ່າ, ປາຄໍ່ ແລະ ປາດຸກນ້ອຍເອີຍ, ເປັນຫຍັງພວກເຈົ້າຈຶ່ງລອຍໄປລອຍມາ? ຫຼືວ່າພວກເຈົ້າຢ້ານກົວສິ່ງໃດບໍ? ໂອ ບໍ່ດອກ, ພວກຂ້ອຍກຳລັງຟ້າວໄປປຶກສາຫາລືກັນ ເລື່ອງຈະຍ້າຍໄປຢູ່ບ່ອນໃໝ່. ຈາກນັ້ນປາດຸກກັບປາຄໍ່ນ້ອຍກໍລອຍໄປຮ່ວມກອງປະຊຸມ, ແລ້ວປາເປົ້ານ້ອຍກໍລອຍຕາມຫຼັງພວກເຂົາໄປ ເພື່ອຮ່ວມສັງເກດການ. ປາຄໍ່ໃຫຍ່ເປັນຫົວໜ້າກອງປະຊຸມ ໄດ້ປະກາດຕໍ່ກອງປະຊຸມວ່າ, ມື້ນີ້ພວກເຮົາຕ້ອງກຽມຕົວຍ້າຍໜີຈາກທີ່ນີ້ ພ້ອມດ້ວຍແມ່ນ້ຳ, ເພາະວ່າແມ່ນ້ຳນີ້ເປິເປື້ອນຫຼາຍ. ຈາກນັ້ນປາດຸກຈຶ່ງຖາມທ່ານປະທານວ່າ, ພວກເຮົາຈະຍ້າຍໄປພ້ອມກັບແມ່ນ້ຳໄດ້ແນວໃດ? ປາຄໍ່ໃຫຍ່ຕອບວ່າ, ໂອ ເລື່ອງນັ້ນມັນບໍ່ຍາກດອກ, ພວກເຮົາສາມາດຍ້າຍໄປຊົ່ວພິບຕາດຽວ. ພຽງແຕ່ພວກເຮົາສະເໜີຕໍ່ພະຍານາກຜູ້ຍິ່ງໃຫຍ່ຢູ່ໃນໜອງນ້ຳນີ້ດ້ວຍເຫດ ແລະ ຜົນເທົ່ານັ້ນເອງ. ຈາກນັ້ນປາເປົ້ານ້ອຍກໍຍັງສົນໃຈ ຈຶ່ງຖາມປາດຸກອີກວ່າ, ແມ່ນ້ຳຂອງພວກເຈົ້າທັງໃຫຍ່ທັງກວ້າງ, ພວກເຈົ້າຊິຍ້າຍໜີໄປເຮັດຫຍັງ? ປາດຸກເລີຍຕອບວ່າ, ໂອ ທີ່ຂ້ອຍເວົ້າມານີ້ເຈົ້າອາດຈະບໍ່ເຊື່ອ, ແຕ່ຂ້ອຍຈະພາເຈົ້າໄປເບິ່ງສິ່ງຕ່າງໆທີ່ຖືກກະທົບຈາກນ້ຳມືມະນຸດ. ປາດຸກ ແລະ ປາຄໍ່ເລີຍພາປາເປົ້າໄປເບິ່ງປາທີ່ກຳລັງບາດເຈັບ. ປາບາງໂຕບໍ່ມີຮອດເກັດ, ຫົວໂປກ, ປາກເປື່ອຍ. ເມື່ອເຫັນເປັນແນວນັ້ນ, ປາເປົ້າຈຶ່ງຖາມກັບພວກປາທັງຫຼາຍວ່າ, ຍ້ອນຫຍັງຈຶ່ງເປັນແນວນີ້? ປາດຸກກັບປາຄໍ່ຈຶ່ງຕອບ ແລະ ເລົ່າໃຫ້ຟັງວ່າ, ຍ້ອນຄວາມມັກງ່າຍຂອງພວກມະນຸດທີ່ອາໄສຢູ່ເທິງບົກເປັນຜູ້ກະທຳ. ພວກເຂົາບໍ່ຮູ້ຄຸນຄ່າຂອງແມ່ນ້ຳລຳທານ. ພວກເຂົາຖິ້ມຂີ້ເຫຍື້ອຖົງຢາງລົງນ້ຳ, ຖອກເທນ້ຳເປິເປື້ອນລົງ. ນອກຈາກນີ້, ພວກເຂົາຍັງຖ່າຍລົງແມ່ນ້ຳອີກ. ຍ້ອນແນວນີ້ແຫຼະ, ແມ່ນ້ຳຈຶ່ງບູດເນົ່າເປິເປື້ອນ ແລະ ນ້ຳກໍເປັນພິດ. ພວກຂ້ອຍຈຶ່ງຢູ່ແມ່ນ້ຳແຫ່ງນີ້ບໍ່ໄດ້ອີກແລ້ວ. ປາເປົ້າໄດ້ຟັງລາຍລະອຽດຈາກປາຄໍ່ ແລະ ປາດຸກແລ້ວ ກໍເຂົ້າໃຈວ່າ ຖ້າປາ ແລະ ແມ່ນ້ຳຍ້າຍໜີໝົດ, ມະນຸດກໍຈະເດືອດຮ້ອນ ເພາະບໍ່ມີນ້ຳ. ປາເປົ້າຈຶ່ງບອກປາດຸກ ແລະ ປາຄໍ່ວ່າ, ຄັນຊັ້ນພວກເຈົ້າຖ້າຂ້ອຍຢູ່ບ່ອນນີ້ເດີ້, ຂ້ອຍຈະລອຍໄປບອກພວກຊາວບ້ານເອງ. ປາເປົ້າລອຍໄປຈົນກະທັ່ງເຫັນພວກເດັກນ້ອຍລອຍຫຼິ້ນນ້ຳຢູ່. ປາເປົ້າເລີຍເອີ້ນໄປໃສ່ເດັກນ້ອຍວ່າ, ແມ່ນ້ຳ ແລະ ສັດຕ່າງໆຈະໄດ້ພາກັນຍ້າຍໜີໄປໝົດແລ້ວ. ແຕ່ພວກເດັກນ້ອຍລອຍຫຼິ້ນນ້ຳຢູ່ ບໍ່ສົນໃຈກັບປາເປົ້າ. ພໍຮອດຍາມແລງ, ພວກປາ ແລະ ແມ່ນ້ຳກໍໄດ້ພາກັນຍ້າຍໜີໄປຈົນໝົດ. ຍັງເຫຼືອແຕ່ປາເປົ້ານ້ອຍທີ່ດີ້ນກະແດ່ວກະແດ່ວຢູ່ນ້ຳຂີ້ຕົມ ເພາະບໍ່ມີນ້ຳຈະລອຍ. ປາເປົ້າຈຶ່ງຮ້ອງຂໍຄວາມຊ່ວຍເຫຼືອ, ຊ່ວຍແດ່, ຊ່ວຍແດ່, ຊ່ວຍແດ່. ພວກຊາວບ້ານພາກັນເດືອດຮ້ອນ ເພາະບໍ່ມີນ້ຳໃຊ້ນ້ຳກິນ, ໂດຍສະເພາະແມ່ນຄອບຄົວທີ່ບໍ່ມີນ້ຳສ້າງ, ຈົນຊາວບ້ານໄດ້ຮ້ອງຂໍໃຫ້ຝົນຕົກ ໂດຍຮູບການຕ່າງໆທາງດ້ານຮີດຄອງປະເພນີແບບງົມງວາຍ ຄື ຈູດບັ້ງໄຟ, ແຫ່ນາງແມວອ້ອມບ້ານ ແລະ ວິທີອື່ນໆ ພື່ອຂໍຟ້າຂໍຝົນນຳພະຍາແຖນ. ເມື່ອພວກຊາວບ້ານເຮັດພິທີກຳດັ່ງກ່າວນັ້ນ, ແຕ່ກໍບໍ່ມີຝົນຕົກລົງມາໃຫ້ແມ້ແຕ່ຢົດດຽວ. ສ່ວນປາເປົ້າກໍໄດ້ແຕ່ຮ້ອງຂໍຄວາມຊ່ວຍເຫຼືອ, ຊ່ວຍແດ່, ຊ່ວຍແດ່, ຊ່ວຍຂ້ອຍແດ່. ຊາວບ້ານໄດ້ຍິນກໍເລີຍພາກັນແລ່ນເຂົ້າໄປເບິ່ງ. ເມື່ອໄປຮອດ, ປາເປົ້າເລີຍບອກວ່າ, ຊ່ວຍແດ່, ຊ່ວຍແດ່, ຊ່ວຍຂ້ອຍແດ່. ຖ້າພວກເຈົ້າຊ່ວຍຂ້ອຍ ແລ້ວຂ້ອຍຈະໄປນຳເອົານ້ຳມາໃຫ້ພວກເຈົ້າ. ແຕ່ພວກເຈົ້າຕ້ອງສັນຍາວ່າ ພວກເຈົ້າຈະບໍ່ຖິ້ມສິ່ງຂອງຕ່າງໆ ທີ່ເປັນສາເຫດເຮັດໃຫ້ແມ່ນ້ຳເປິເປື້ອນເດັດຂາດ. ພວກຊາວບ້ານກໍພາກັນຕົກລົງຕໍ່ຂໍ້ສະເໜີຂອງປາເປົ້າ. ຫຼັງຈາກນັ້ນປາເປົ້າກໍບອກໃຫ້ພວກຊາວບ້ານນຳຕົວເອງໄປປ່ອຍລົງຫ້ວຍນ້ຳນ້ອຍໆ ເພື່ອຈະໄດ້ໄປຊອກຫາສັດຕ່າງໆ ພ້ອມທັງແມ່ນ້ຳກັບມາ. ເມື່ອພວກຊາວບ້ານປ່ອຍປາເປົ້າລົງນ້ຳແລ້ວ, ພວກເຂົາກໍພາກັນອະນາໄມ ເກັບຂີ້ເຫຍື້ອ ເຊັ່ນ ໂຟມ, ຖົງຢາງ, ກະປ໋ອງ, ຂອນໄມ້ເລາະຕາມແຄມແມ່ນ້ຳອອກໄປໃຫ້ໝົດຈົນສະອາດງາມຕາ. ພໍເມື່ອປາເປົ້າໄດ້ໄປພໍ້ປາຄໍ່ ແລະ ປາດຸກ, ເລີຍເລົ່າລາຍລະອຽດໃຫ້ປາທັງສອງຟັງວ່າ, ຫຼັງຈາກພວກເຈົ້າໄດ້ຍ້າຍໜີກັນມາໝົດແລ້ວ, ພວກຊາວບ້ານກໍໄດ້ພົບຄວາມຫຍຸ້ງຍາກຫຼາຍ ເພາະບໍ່ມີນ້ຳກິນນ້ຳໃຊ້. ພວກຊາວບ້ານສັນຍາວ່າຈະບໍ່ເຮັດຄືເກົ່າອີກ. ເມື່ອເປັນແນວນັ້ນ, ພວກສັດຕ່າງໆ ແລະ ແມ່ນ້ຳກໍພ້ອມກັນກັບຄືນບ່ອນເກົ່າ. ພໍມາຮອດມື້ໃໝ່, ພວກຊາວບ້ານພາກັນດີໃຈຫຼາຍ ທີ່ແມ່ນ້ຳ ແລະ ພວກສັດຕ່າງໆໄດ້ກັບຄືນມາຄືເກົ່າ ແລະ ຊາວບ້ານໄດ້ພາກັນຈັດງານສະເຫຼີມສະຫຼອງຢ່າງຍິ່ງໃຫຍ່. ສ່ວນປາເປົ້າກໍຂໍລາກັບໄປແມ່ນ້ຳຂອງຕົນເອງ ໂດຍອາໄສບາລະມີຂອງພະຍານາກ. ນິທານເລື່ອງນີ້ສອນໃຫ້ເຮົາຮູ້ວ່າ ເຮົາບໍ່ຄວນຖິ້ມຂອງເປິເປື້ອນລົງແມ່ນ້ຳ ແລະ ເຮົາຄວນຊ່ວຍກັນຮັກສາໃຫ້ແມ່ນ້ຳສະອາດງາມຕາ ຢູ່ຄູ່ກັບເຮົາຕະຫຼອດໄປ.